ເອົາ ສົ່ງຕໍ່ໃຫ້ຊ່າງເພິ່ນດູ ສົ່ງຕໍ່ໃຫ້ຊ່າງເພິ່ນດູ ເອົາ ໃຫ້ລາວເປັນຄົນມອບໃຫ້ຊ່າງກ່ອນ ໃຫ້ເພິ່ນນັບກ່ອນເດີ ນັບ ນັບແຫຼະ ຮຽນຈົບ ປ.1 ມັນນັບເລື່ອງຫຼາຍໃບນີ້ ມັນຢູ່ນຳເຮົາເຫິງ ຈັ່ງວ່າມັນໄປຫຼາຍໃບຢູ່ບໍ່ຈັກ ຈົນປ່ຽນສີນະ. ໂອ້ຍ ຂອງແນວໃສ່ຖົງເລ່ໆນີ້ບໍ່ ເລ່ກໍບໍ່ໄດ້ ແລ້ວກໍຖະໜອມໄວ້ຈົນມັນເກົ່າເບິດເນາະ. ບໍ່ໄດ້ເລ່ຊື່ ເລ່ກໍຫຼາຍກ້ອນຢູ່ເດ້ນີ້. ໂອ້ ປ້າ ໂດຍ ຂອບໃຈເດີເອື້ອຍເດີ ຂອບໃຈເດີເອື້ອຍເດີ ບັງລຳເຈົ້າຂອງ ໃຫ້ເອື້ອຍຢູ່ດີມີແຮງ ໃຫ້ເອື້ອຍອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ແລ້ວແຫຼະເນາະ ຈວດຈາດອີ່ຫຼີພີ່ນ້ອງເອີຍ ຊ່າງເຮົານີ້ ແປັບດຽວ ຍາມຄ່ຳຍາມແລງພີ່ນ້ອງເອີຍ ໃສ່ບາດນີ້ເຫຼື້ອມມາບໆເນາະ. ໂອ້ ຄັກໆໆໆ ເພິ່ນກໍແລ້ວທົ່ວເສັດສິ້ນສົມບູນແລ້ວນະພີ່ນ້ອງເອີຍເນາະ. ມີແຕ່ວ່ານີ້ແຫຼະບາດນີ້ພີ່ນ້ອງເອີຍ ຫາເງິນຫາຄຳຈ່າຍເພິ່ນແລ້ວບາດນີ້ເນາະ. ຈັກຊິແມ່ນຕົວໃດຂອງເພິ່ນບາດນີ້ ຫຼາຍຢູ່ພີ່ນ້ອງເອີຍ ເງິນນີ້ ຖົງແຫຼນີ້ມີເງິນຫຼາຍຢູ່ເດ້ ຫາກແຕ່ວ່າບໍ່ແມ່ນເງິນຕົວເອງເດ້ ເພາະວ່າຍັງເຮືອນນ້ອງບຸດເພິ່ນເນາະ. ເບິ່ງ ຫາເບິ່ງກ່ອນ ຈັກຊິແມ່ນຕົວໃດ. ຕົວນີ້ ຄືຊິແມ່ນຕົວນີ້ເນາະ. ຫຼາຍມັດເກີນພີ່ນ້ອງເອີຍ ນີ້ແຫຼະ. ເພາະວ່າງົບອັນນ່າ ຢູ່ນຳບ່າວບຸນນີ້ 4 ລ້ານເນາະ 4 ລ້ານພີ່ນ້ອງເອີຍ. ງົບຈ່າຍຄ່າຊ່າງເນາະ ມີແຕ່ສ່ວນທີ່ເຫຼືອກໍເປັນທາງບ່າວຊຽງເນາະ. ທາງບ່າວຊຽງບໍ່ຮູ້ວ່າລາວຈັກລ້ານເນາະ ແລ້ວກະມີເບິດແລ້ວບໍ່? ມີແຕ່ບ່າວບຸນກັບລຸງເຮີມນີ້ມັ້ງ ທີ່ວ່າສົມທົບຄ່າຊ່າງນີ້ ກັບບ່າວຊຽງບໍ່ເນາະ. ນີ້ແຫຼະເນາະ ເພິ່ນກໍແລ້ວສິ້ນແລ້ວ ເພິ່ນສົ້ມແຂ້ວແລ້ວພີ່ນ້ອງເອີຍເນາະ. ເພື່ອເພິ່ນຢາກເອົາໄປເປັກໄປຫຍັງເນາະ. ເພາະວ່າທັງເບິດທັງມວນນີ້ມັນ 16 ລ້ານເນາະ 16 ລ້ານພີ່ນ້ອງເອີຍເນາະ. ມີແຕ່ວ່າຊິຈ່າຍ ເພາະວ່າເຮົາກໍຊິເດີນທາງແລ້ວພີ່ນ້ອງເອີຍ ປີໃໝ່ແລ້ວ ເມືອຢູ່ບ້ານຢູ່ຊ່ອງກ່ອນເນາະ ຢູ່ບ້ານຢູ່ເມືອງກ່ອນ. ມີແຕ່ວ່າພຸ້ນແຫຼະ ເສັດສິ້ນ ຈັ່ງໄດ້ມາຂຶ້ນເຮືອນຂຶ້ນຊານຢູ່ນີ້ແຫຼະພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບກັນຍາມຄ່ຳຍາມແລງເນາະ ເວລານີ້ກໍໄວແລ້ວພີ່ນ້ອງເອີຍ ແປັບດຽວຊິ 5 ໂມງແລ້ວ. ແຕ່ວ່າເພິ່ນຄືຊິແລ້ວເບິດທຸກໃບເລີຍເນາະ. ເປັນຈັ່ງໃດ ອາເຈືອງບໍ່ຢູ່ບໍ່? ສົງໄສບໍ່ຢູ່ເດ້ນີ້ເນາະ. ແຕ່ວ່າເມຍລາວມາແລ້ວ ຫຼືວ່າລາວໄປອີກລອບບໍ່? ແຕ່ວ່າລົດຈັກລາວຢູ່ແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດຊະເນາະ. ກະເງິນສ່ວນງົບທີ່ນຳມາບຸນນີ້ ກໍເປັນເງິນຂອງທາງເອື້ອຍຊິງເນາະ ທີ່ວ່າຝາກມາ ວ່າຊິເຮັດກະຕຸບໃຫ້ລາວນີ້ແຫຼະ ວ່າຊິຊື້ນີ້ແຫຼະ. ທີນີ້ມັນບໍ່ໄດ້ມີຊື້ເສົາຫັ້ນນະ ບ່າວບຸນກໍເລີຍເອົາໄວ້ສົມທົບເປັນຄ່າຊ່າງຊະເນາະ. ນີ້ແຫຼະພີ່ນ້ອງເອີຍ ກະຊິຈ່າຍເພິ່ນໃຫ້ມັນເສັດສິ້ນໄປເປັນທີລະເຄສລະຢ່າງເນາະ. ເພາະວ່າມື້ວານນີ້ກະຈ່າຍທາງບ່າວຈັນ ຄ່າໄມ້ເຮືອນສາວບຸດ ພີ່ນ້ອງເອີຍເນາະ. ຈັກຈັ່ງໃດ ທາງນັ້ນກໍໄດ້ພີ່ນ້ອງເອີຍ ຈັກມື້ໃດຊິໄດ້ດຳເນີນການເນາະ. ຍັງຄ້າງຄາຢູ່ເດ້ພີ່ນ້ອງເອີຍເນາະ. ເງິນກໍຢູ່ໃນກະເປົານີ້ແຫຼະພີ່ນ້ອງເອີຍ ພາຍໄປພາຍມາຢູ່ນີ້ເນາະ. ໄປຊະເນາະ ດຽວຈັ່ງໃດກໍພຸ້ນແຫຼະ ໄປຫາທາງນ້ອງຮັງກ່ອນພີ່ນ້ອງເອີຍເນາະ. ມາເຊົ້ານີ້ກໍ ໂອ້ຍ ຖາມນ້ອງລາວກໍບໍ່ຮູ້ຈັກອີ່ຫຍັງເລີຍ ເວົ້າລາວກໍບໍ່ໄດ້ເນາະ. ຈັກຢູ່ໃສລະ ລາວຊື່ຫຍັງບໍ່? ຊື່ຊຽງ. ເອົາແຫຼະ ຄືຊື່ຄືກັນແທ້. ຊື່ຊຽງບໍ່ອີ່ຫຼ້າ? ຮະ ເຈົ້າຊື່ຊຽງບໍ່? ມາພີ້ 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 ມາພີ້. ຫຍັບມາໃກ້ໆລະບ່າວແດ່. ໃຫ້ອອກມາພີ້ ອອກມາພີ້. ສະບາຍດີລະ. ຈະເວົ້າບໍ່ໄດ້ຈັກລີ້ບໍ່ລູກ? ເວົ້າບໍ່ໄດ້ເລີຍບໍ່? ເວົ້າລາວບໍ່ໄດ້ເລີຍ? ຟັງອອກຢູ່ບໍ່ຈັກໜ່ອຍບໍ່? ຮະ? ບໍ່ອອກຈັກໜ່ອຍເລີຍ. ຊ່ຳນີ້ແຕ່ເກົ່າຊົງຊິໄດ້ເດ້ເນາະ. ຈັກວ່າໝູ່ບ້ານນີ້ມັນແບບວ່າມັນຢູ່ເທິງແລ້ວມັນບໍ່ມີຄົນເວົ້າລາວຈັງເນາະ. ບໍ່ໄດ້ເຂົ້າໂຮງຮຽນບໍ່? ຮຽນຢູ່ບໍ່ໜັງສື? ຮະ? ບໍ່ຈັກຈ້ຳພີ່ນ້ອງເອີຍເນາະ. ໄປຊະເນາະ ລາວບໍ່ຮູ້ເຮັດຈັ່ງໃດຊະ. ມີແຕ່ວ່າພີ້ລະ ມາທາງນີ້ລະ ມາທາງພີ້ກ່ອນ. ໂອ້ຍ ຊິແມ່ນພາຍກະເປົາໃຫຍ່ເນາະ. ໂອ້ ພາຍເງິນມາໃຫ້ເດ້ນີ້ ໃຫ້ຊ່າງປືດເດ້ ເພິ່ນຊົມແຂ້ວເດ້. ເນາະ ເອີຍ ເນາະ ເອົາ ສະບາຍດີ ສະບາຍດີເນາະ. ມີຫຍັງກະສອບຫຍັງນີ້ນະ? ກະສອບເຮົາໄປ ນ້ອງເຈົ້າລາວເວົ້າລາວບໍ່ໄດ້ເລີຍຕິ? ບໍ່ໄດ້. ໂອ້ ຖາມຫຍັງລາວກໍບໍ່ຮູ້ເລີຍເນາະ. ໂດຍ ຮະ? ລາວບໍ່ຮູ້. ເອົ້າ ລາວບໍ່ໄດ້ຮຽນໜັງສືບໍ່? ລາວຮຽນໝູ່. ເອົ້າ ໝູ່ ຄູເວົ້າພາສາ ຄູສອນນີ້ຄືສອນພາສາເຮົາ? ໂດຍ. ພາສາຂອງເຈົ້າ. ເອົ້າ ລາວເປັນລາວເທິງລາວຍັງ ເອົ້າ ຮຽນໜັງສືບໍ່ໄດ້ສອນເປັນພາສາລາວບໍ່ເຊີຍ? ບໍ່. ເພິ່ນມີພາສາລາວເທິງຕ່າງຫາກບໍ່ ໜັງສືນະ? ໜັງສືກີພາສາລາວ ມັນລາວເວົ້າກັບລາວ. ເຮົາຊິສະກົດແນວໃດເຮີ້ຍ ເວລາສອນນະ? ມັນເວົ້າງ່າຍວ່າເຮົາຕ້ອງໄປກັບຊຸມເນາະ. ອ່ານມີໜັງສືພາສາລາວ. ແລ້ວບໍ່ໄດ້ອ່ານເປັນພາສາອັນລາວ ອ່ານເປັນພາສາລາວເທິງ? ບໍ່ ລາວອ່ານພາສາລາວໝໍ. ຮະ? ມັນ ກໍຕ້ອງໄດ້ຕິເນາະ. ບໍ່ວ່າຊິອ່ານພາສາລາວເປັນພາສາລາວເທິງ. ລາວອ່ານພາສາລາວໝໍ ລາວເວົ້ານີ້ພາສາເຮົາ. ໂດຍ ໂດຍ. ເວົ້າບໍ່ໄດ້ເນາະ. ເອົາ ຂອບຄຸນຂອບໃຈຫຼາຍໆເດີ ໂດຍ ຢູ່ດີມີແຮງ ປີໃໝ່ ພີ່ນ້ອງເອີຍ ໂຊກໝານລ່ຳລວຍ ອ້າຍຈຽງ ເນາະ. ໄປອີກຄັ້ງໜຶ່ງບໍ່? ຢ່າບອກນະວ່າບໍ່ຢຸດ. ໄປກວນມັນ ເອົາແຮງ ເອົາແຮງ. ມື້ເຊົ້ານີ້ເດ້? ມື້ເຊົ້ານີ້ເອົາແຮງ. ມື້ເຊົ້ານີ້ກໍໄປເອົາແຮງ. ໂດຍ. ມື້ໜຶ່ງ ສອງເລິກງານພີ່ນ້ອງ. ເອົາແຕ່ແຮງເນາະ. ໄປເອົາແຮງນີ້ບໍ່ເມື່ອຍເດ້ເນາະ. ເມື່ອຍ ເມື່ອຍລາວຢາກ ເອົາໄປເອົາແຮງເນາະ ເນາະ. ຄຳວ່າໄປໃຊ້ແຮງ ແມ່ນຢູ່ນະ ເມື່ອຍ. ອັນນີ້ໄປເອົາແຮງເດ້ ບໍ່ເມື່ອຍດອກ ແມ່ນລະວະເນາະ. ເນາະ. ເອົາ ໄດ້ຮັບເງິນຄ່າຊ່າງແດ່ ໂທຫາພໍ່ບຸນ ຫາໃຜກໍໄດ້ນະ ກິນກັງຫາໂລດ. ໂດຍ ແລ້ວນີ້ຊິມາຈ່າຍຄ່າຊ່າງເພິ່ນນີ້. ໄດ້ ຄືບໍ່ໄດ້ນະ ເພາະວ່າເພິ່ນເຮັດເຮືອນເຈົ້າແລ້ວເດ້ນີ້ເນາະ. ງາມບໍ່ບັດນີ້ ງາມບໍ່? ງາມ. ເອື້ອຍລາວຕິດຕາມຕະຫຼອດເນາະ. ເອົ້າ ບັດນີ້ ໃຫ້ແລ້ວ ຊິວ່າພໍ່ບຸນເອົາມາໃຫ້ແລ້ວ ເຫຼືອເທົ່າໃດເທົ່າໃດ. ຢູ່ຜູ້ດຽວໄດ້ບໍ່ ເວລາກາງຄ່ຳກາງຄືນບັດນີ້? ຢູ່ຜູ້ດຽວ. ໄດ້ບໍ່ ເວລາແບບວ່າຜົວໄປກ້ານໄປຫາຢູ່ຫາກິນບັດນີ້? ຮະ? ໄດ້. ໄດ້ບໍ່ບັດນີ້? ໄດ້ແລ້ວບັດນີ້ເນາະ. ມັນມີປະກະຕູແລ້ວເນາະ. ມີແນວອັດຢ່າງດີແລ້ວເນາະ ບໍ່ຢ້ານແລ້ວບັດນີ້ເນາະ. ໂດຍ. ຖືວ່າບໍ່ຢ້ານແລ້ວບັດນີ້ເນາະ. ໂຈນມາມັນກໍພຸ້ນແລ້ວ ທຸບພຸ້ນແລ້ວບັດນີ້ ທຸບອັນໃດ ຜາພຸ້ນແລ້ວບັດນີ້. ບໍ່ມີດອກໂຈນນະເນາະ ມີແຕ່ຜີກ້ອຍເນາະ. ໂດຍ. ຜີກ້ອຍມາຢຽບຜັກຕີນໃຫຍ່ໆເນາະ. ໂດຍ. ຮອຍຕີນຜີເພິ່ນວ່າ ມີເຈັດຮອຍເພິ່ນວ່າ. ເອີຍເນາະ ເພິ່ນວ່າຮອຍຕີນຜີເນາະ. ເອົ້າ ຜົວເຈົ້າຄືບໍ່ເອົາລົດຈັກໄປຊະມື້ນີ້? ລົດຈັກຕາຍແລ້ວ. ມັນຕາຍແລ້ວ? ໂດຍ. ມັນເປັນຫຍັງ? ເຮົາບໍ່ຮູ້ຈັກ. ມັນບໍ່ຫັນໃຈບໍ່? ຕາຍກະທຽນ. ຕາຍກະທຽນ. ໂດຍ. ຫົວທຽນມັນຕາຍຊິບໍ່? ໂດຍ. ຫົວທຽນບອດບໍ່? ໂດຍ. ແມ່ນບໍ່? ຕາຍກະທຽນ. ໂດຍ ຫົວທຽນບອດເນາະ. ໂດຍ. ໂດຍ ໂດຍ. ໃຜໂທມາອາຈານ? ຊ່າງເພິ່ນເກັບອຸປະກອນໄດ້ເດ້ເນາະ ເພາະວ່າໃສ່ແລ້ວເບິດແລ້ວ ປະຕູໜ້າຕ່າງ ງາມພີ່ນ້ອງເນາະ. ແມ່ນຫຍັງນະ? ສາຍກ້ອນໄຟຂາດແລ້ວ. ເອົ້າ ບາດນີ້ລົດຊ່າງບາດນີ້ ເມືອບໍ່ໄດ້ແລ້ວບາດນີ້. ສາຍເອົາເປັນທະດອກຂ້ອຍນະບໍ່? ໂດຍ ເອົາເນາະ ຂຶ້ນໄປຢ້ຽມໄປຢາມເບິ່ງແລ້ວບໍ່ ເພິ່ນເຮັດແລ້ວນີ້? ຮະ? ຂຶ້ນແລ້ວ ຂຶ້ນແລ້ວ. ໂດຍ ໄປ ຂຶ້ນໄປຈ່າຍເງິນຄ່າຊ່າງໄປຊະ ໄປ. ໂດຍ ໄປ ໃຫ້ເພິ່ນມອບເງິນຄ່າຊ່າງໃຫ້ກ່ອນພີ່ນ້ອງເອີຍ. ຮະ? ເອົາ ແປັບໜຶ່ງຊັ້ນເນາະ ດຽວວ່າໃຫ້ທາງລຸງເຮີມກ່ອນເນາະ ຈານ. ເອົາຊັ້ນເນາະ ດຽວໃຫ້ຊ່າງມາລົງມາພີ້ແຫຼະ ດຽວຈັ່ງຂຶ້ນເລາະເບິ່ງເທິງພີ່ນ້ອງເອີຍເນາະ. ຈ່າຍເງິນຄ່າສົ່ງຄ່າຊ່າງກ່ອນເນາະ ພໍໄດ້ ມາແມ່ຊ່າງປຶດ ເອົາແຫຼະ ພໍໄດ້ອັນນັ້ນ ຮະ ພໍໄດ້ອັນວ່າອັນຂໍສ່ວນແບ່ງນຳເຈົ້ານີ້ນະ. ຮະ? ພໍໄດ້ຂໍສ່ວນແບ່ງນຳເຈົ້ານີ້ນະ. ຂໍສ່ວນແບ່ງນຳຂ້ອຍ. ເອົາ ຂ້າຕົວຕາຍໄດ້ໃດ? ເວົ້າກັນໄດ້ໃດຊະ? ເມຍຂ້ອຍນັບແລ້ວເຮືອນ. ເຮີ້ຍ ເຈົ້າເວົ້າຄືວ່າບໍ່ມີເມຍ. ໄດ້ວານນີ້ນະ. ບັດໄດ້ເງິນມາເວົ້າວ່າມີເມຍ. ໂອ້ຍເນາະ ໄດ້ວານນີ້ເຂົ້າໄປເຕະສະດຸດຄົບກັນໂລດໄດ້. ໄດ້ງ່າຍໄດ້ຫຼາຍແທ້ເນາະ ໄດ້ວານນີ້. ສະແດງວ່າໄປຫາຜູ້ມາໃຊ້ເງິນໄດ້ເນາະ ເຮືອນແລ້ວເດ້. ເຮືອນແມ່ນໆນັ້ນແຫຼະ. ເປັນຄວາມເຮືອນເຕະສະດຸດຄົບກັນໂລດແລ້ວ. ເນາະ. ຫາກໍໄດ້ໄປ 2 ລ້ານບໍ່? ແມ່ນແລ້ວ. ໂອ້ ເອົາ ດຽວໃຫ້ ບໍ່ນັບກໍໄດ້ ໂຕນີ້ໃຫ້ລ້າກໍໄດ້ດອກ. ໃຫ້ລ້າບໍ່? ໃຫ້ລ້າ ໃຫ້ລ້າ ຈະນ້ອຍເຮັດໄດ້ຊະ. ຊິເອົາໃຫ້ເຈົ້ານີ້ນະ ໃຫ້ລ້າເດີຊັ້ນເດີ. ແມ່ນນະ. ຢ່າຄິດຫຍັງຫຼາຍເດີ. ບໍ່ຄິດ ບໍ່ຄິດນະ ແນວເພິ່ນໃຫ້ນະ. ເອົາ ສົ່ງຕໍ່ໃຫ້ຊ່າງເພິ່ນດູ ສົ່ງຕໍ່ໃຫ້ຊ່າງເພິ່ນດູ ເອົາ. ໃຫ້ລາວເປັນຄົນມອບໃຫ້ຊ່າງກ່ອນ. ໃຫ້ເພິ່ນນັບກ່ອນເດີ. ນັບ ນັບແຫຼະ. ຮຽນຈົບ ປ.1 ນັບເລື່ອງຫຼາຍໃບ. ມັນຢູ່ນຳເຮົາເຫິງ ຈັ່ງວ່າມັນໄປຫຼາຍໃບຢູ່ຈັກ. ຈົນປ່ຽນສີນະ. ໂອ້ຍ ຂອງແນວໃສ່ຖົງເລ່ໆນີ້ວະ. ເລ່ກໍບໍ່ໄດ້ ແລ້ວກໍຖະໜອມໄວ້ຈົນມັນເກົ່າເບິດເນາະ. ບໍ່ໄດ້ເລ່ຊື່ໆ ເລ່ກໍຫຼາຍກ້ອນຢູ່ເດ້ນີ້. ໂອ້ ປ້າ ຢ່າເດ້ນີ້ ມອງແຕ່ພາຍນອກບໍ່ໄດ້ເດ້ນີ້. ໂອ້ ເນາະ. ບໍ່ ຄັນແມ່ນເຂົາດຶງກະເປົາແລ່ນ ເຂົາບໍ່ດຶງໜ່ວຍນະ ມັນເກົ່າ ເຂົາດຶງໜ່ວຍນີ້. ແຕ່ວ່າຄືຊິຄືໃສ່ຕົວນີ້ນີ້. ມີເທົ່ານີ້ແຫຼະ ແຕ່ວ່າເງິນອັນນີ້ບໍ່ແມ່ນເງິນຕົວເອງດອກ ມີແຕ່ເງິນແບບນີ້ແຫຼະ. ຂໍພຽງແຕ່ມີເງິນນະ. ແຕ່ວ່າກໍອຸ່ນໃຈເດ້. ບໍ່ມີເງິນໃຜທັງນັ້ນລະ ເງິນມັນຊິໄປຢູ່ນຳໃຜ? ຄົບ ຄົບເນາະ. ຄົບກໍຍັງບໍ່ຄົບ. ຍັງຂາດອີກຈັກລ້ານ? ອີກ 10 ລ້ານ. 10 ລ້ານເນາະ ເພາະວ່າອັນນີ້ສີ່ ນຳລຸງເຮີມສອງເນາະ. ແມ່ນລະ. ເພາະວ່າບ່າວຊຽງຊິຈ່າຍ 10 ບໍ່? ມີແຕ່ນຳບ່າວຊຽງກັບອັນເຮົາສາມຄົນນີ້ຕິ ຫຼືວ່າມີໃຜອີກ? ແມ່ນແຫຼະ ບ່າວບຸນ 10 ລ້ານກັບບ່າວຊຽງຕ້ອງມີ 10. ບ່າວບຸນສາລັນລາວກໍລາວຊື້ ໃຫ້ໄອ້ຊ່າງປຶດໄປຄຸຍເອງ. ເອົາ ຮັດຫົວໄວ້ເນາະ. ບ່າວຊຽງ ຂອບໃຈ. ໂດຍ ໂດຍ ມື້ຈ່າຍເງິນ ຂອບໃຈຄືກັນ ເນາະ ບ່າວຊຽງເນາະ. ຈັກໄປໃສເດ້? ຈັ່ງວ່າລາວຈ່າຍມື້ນີ້ບໍ່? ຈັກບໍ່ ບໍ່ ຢອກລາວຊື່. ລາວໄປວຽກລາວແຫຼະ. ໂດຍ ຮະ ຂ້ອຍໄປຫາເອື້ອຍກ່ອນເດີ. ຫິວເຂົ້າເນາະ. ໂດນແນວມາເດີເຮີ້ຍ. ຫິວເຂົ້າຄືກັນ. ເປັນມື້ອື່ນ ບໍ່ທັນໄດ້ກິນເຂົ້າ. ຊິລໍອ້າຍລະສອງຄົນກໍຄືຊິບໍ່ເລີກງ່າຍດອກ ເບິ່ງແລ້ວ ໄດ້ເງິນແລ້ວຈັກເຊີຍຢາກໄປ ຢາກເລີກເປັນຫຍັງ ມັນຊິວ່າຢາກລົງກຸ່ມນີ້. ມີຫຍັງນັ້ນ ຊິໄປຊື້ລົດແປງບໍ່? ຮະ? ຊິໄປຊື້ລົດແປງບໍ່? ເມືອແລ້ວ. ຢາກເມືອ. ບໍ່ແມ່ນນະ. ໄປລຸ່ມພຸ້ນ ເມືອແລ້ວກໍຂໍເອົາ ເຂົາໃຫ້ເທົ່າໃດກໍເອົາ. ບໍ່? ແມ່ນ. ຊັ້ນຂໍໜຶ່ງກໍຊັ້ນ. ບໍ່ ໝາຍເຖິງວ່າຂ້ອຍເມືອແລ້ວກໍຂໍຢູ່ພຸ້ນ. ເດ້ ເພິ່ນມາເດ້ຫັ້ນ. ໂອ້ ມາແລ້ວ ມາແລ້ວ. ຄືຊິໄດ້ຢູ່ດອກຊັ້ນມື້ນີ້ເນາະ. ຄືຊິໄດ້ຄົບຢູ່ໄດ໋ ຈັ່ງວ່າເນາະ. ຍັງເຫຼືອແຕ່ອັນໂຕນີ້ຕິ. ແມ່ນແລ້ວ ກັບ ເກັບປະຕູກັບເກັບສີນີ້ ພໍດີເລີຍຖາມລາວ ລາວໃຫ້ເກັບແບບໃດແດ່ສີ ຂອບໜ້າຕ່າງແດ່ ຂອບປະຕູແດ່ບໍ່? ສີໃດ? ສີຂາວບໍ່? ສີຂາວ. ສີຂາວນີ້ກໍໜ້າຈະເປັນໂຕນີ້ແຫຼະ. ໄປຕາມໄປເດີ. ໂດຍ ໂດຍ ໄປນະ ຫິວເຂົ້າຢູ່. ເອົາມາຈ່າຍຄ່າສົ່ງຄ່າສ້າງແລ້ວຮຽບຮ້ອຍເດີ ມື້ນີ້ພີ່ນ້ອງເອີຍເນາະ ຍັງເຫຼືອແຕ່ 10 ລ້ານບັດນີ້ເນາະ. ແມ່ນແລ້ວ. ສ່ວນຂອງບ່າວບຸນເບິດແລ້ວເນາະ ກັບ ຕື່ມໃຫ້ກໍຕື່ມ. ຮະ? ຕື່ມອີກແລ້ວ ມັນມີຫຼາຍມັດຢູ່ເດ້. ມີຢູ່ ແຕ່ບໍ່ແມ່ນໂຕນີ້ເດ້. ກໍຢືມກ່ອນ. ຢືມກ່ອນ ໃຜເປັນໜີ້ບັດນີ້? ກັບເຈົ້າ. ຫັ້ນ ມັນກໍຈຳບໍ່ວ່າແລ້ວເນາະ. ຢືມກໍມັນຢູ່ໃນສ່ວນໂຕນີ້ໃຄຢູ່. ກໍເລີຍຢືມຕ່າງຫາກ. ໃຊ້ເບິດແລ້ວກໍແລ້ວ. ເອົາ ເພາະວ່າງົບພຸ້ນນະ ເຮືອນບ້ານແກ້ງທອງ. ຫຼາຍງົບເນາະ. ແມ່ນ. ແລ້ວລະບໍ່ຢູ່? ຍັງບໍ່ໄດ້ເຮັດຫຍັງຢູ່. ໄດ້ບໍ່ໄດ້ຫຼັງນະ? ເພິ່ນຕັ້ງໄວ້ບໍ່? ໃຊ່ ຄືວ່າເຫັນ ບໍ່ແມ່ນບໍ່? ຄືວ່າຕັ້ງ ບໍ່ແມ່ນ? ບໍ່ ຫາກະສັ່ງແຕ່ໄມ້. ສ່ຳນີ້ຫຼືໃຫຍ່ກວ່ານີ້? ຍັງບໍ່ຮູ້ວ່າຂະໜາດເທົ່າໃດ ກໍວ່າຈັນວ່າວານນີ້ ສ່ຳ ນ້ອງໄມ້ ສ່ຳນ້ອງໄມ້ ໃຫຍ່ກວ່ານີ້. 9 ຄູນ 6 ບໍ່? ຄື 6 ບໍ່? 7 7 ບໍ່? 5 ຄູນ 7. 5 ຄູນ 7 ບໍ່ນັ້ນນະ? ແມ່ນ. ອັນນີ້ 4 6. ໂດຍ ອັນນີ້ 4 6 4 6 ນີ້ກໍພໍດີເນາະ ພໍດີງາມເຮົາວ່າ. ຊິກັບແລ້ວບໍ່ມື້ນີ້ນະ? ກັບ ເຄື່ອງຂຶ້ນຫຍັງມາ ກັບແລ້ວ. ໄປຊັ້ນເນາະ ເຮົາກໍມື້ອື່ນກໍເມືອແລ້ວເນາະ. ເຂົ້າດາວຢູ່ບ້ານບໍ່? ເມືອຊື່ໆນະ ບໍ່ໄດ້ເຂົ້າຫຍັງແຫຼະ ເຮັດໄດ້ຊັ້ນເນາະ. ເມືອຢູ່ນຳຄອບຄົວແຫຼະເນາະ ເປັນ ເປັນຄົນຮັກຄອບຄົວເນາະ. ໂອ້ ທຳມະດາເນາະ ໃຜຊິບໍ່ຮັກຄອບຄົວ ເຈົ້າບໍ່ຮັກວ່າ ເຈົ້າຍັງເອົາເງິນເມືອ ເນາະ ໄດ້ເງິນເມືອວ່າເມືອເອົາໃຫ້ເມຍເບິດວ່າ ເນາະ. ເອົາ ເວົ້ານີ້ ເອົາເມຍແລ້ວບໍ່? ເອົ້າ ນັ້ນແຕ່ໃສ ໃຜຊິເອົາຂ້ອຍ ຫັ້ນ ເນາະ. ຂ້ອຍເວົ້າເຜື່ອພີ່ນ້ອງເພິ່ນຫຼາຍຄົນເດ້ ຜູ້ມີເມຍນະ. ສະເພາະຂ້ອຍ ຢ່າມັນເລີຍ. ໃຊ້ຜູ້ດຽວບໍ່ເງິນນີ້? ຮະ? ໃຊ້ຜູ້ດຽວບໍ່? ມັນຮອດບໍ່ພໍໃຊ້ຊ້ຳນະ ຕິດໜີ້ຂ້ອຍຢູ່ ມັນກໍຖືກຕົວນີ້. ເຮັດແຕ່ລະງານນີ້ ແຕ່ລະຫຼັງນີ້ເທົ່າຈົບທຸກຫຼັງພຸ້ນບໍ່ ເຮົາຈັ່ງໄດ້ແບ່ງກັນເງິນນີ້? ແລ້ວປັນກັນໃຊ້. ຮະ? ເອົາ ແລ້ວຂ້ອຍກໍແບ່ງໃຫ້. ເອົາແບບວ່າ ຢ້ານວ່າເຮົາຮັບງານຫຼາຍຫຼັງຫຼາຍອັນ ເຮົາແບ່ງກັນເຮັດຊີ້ນະ ແບບວ່າເວລາເຮົາແລ້ວເບິດທຸກຫຼັງແມ່ນບໍ່ ຫຼືວ່າແລ້ວຫຼັງນີ້ແລ້ວເຮົາຈັ່ງແບ່ງກັນກໍໄດ້? ບໍ່ ແລ້ວຫຼັງນີ້ແລ້ວແບ່ງໂລດນະ. ໃຫ້ເປັນຫຼັງໆໄປ. ແຕ່ວ່າເຮົາກໍສ່ຳກັນເບິດເນາະ. ເຂົາຊິຖ້າແລ້ວບໍ່ດຽວກິນໃຊ້ຈ່າຍໄດ້ຊະ ເອົາໃສ່ ກໍແລ້ວຫຼັງນີ້ກໍເອົາໄປໃຊ້ຈ່າຍ ແລ້ວກໍແລ້ວຫຼັງນັ້ນກໍໃຊ້ຈ່າຍ ພໍດີໝົດ ຈົບງານກໍພໍດີເລີຍ. ຕອນນີ້ນະ ທັງເບິດມີຈັກຄົນ? ເຈັດ. ເຈັດຄົນ ສະແດງວ່າອັນນີ້ກໍປັນກັນເຈັດເນາະ. ເຈັດ. ອໍ ປັນແລ້ວຈັ່ງໃດພັດ ປີໃໝ່ ເຂົ້າດາວປີໃໝ່ເດ້. ເຂົ້າດາວ ໂດຍ ເຂົ້າດາວມັນກໍຍາມກິນຍາມເລ່ນເນາະ. ແມ່ນແລ້ວ. ເຫຼົ້າຢາພີ່ນ້ອງເອີຍເນາະ. ແມ່ນ. ຊົມແຂ້ວໄດ້ເວີຍນີ້ ໃຫ້ເບຍຊົງພ້ອມກັນ. ກິນບໍ່ ເຈົ້າຊິກິນບໍ່? ເຈົ້າບໍ່ກິນນະ. ເອົາ ຢອກຊື່ດອກເນາະ. ລາວເມືອປັນກັນກ່ອນພີ່ນ້ອງເອີຍເນາະ. ລາວເວົ້າວ່າລາວຊິລົ້ມງົວເປັນໂຕພຸ້ນເດ້ ສະຫຼອງລາວເຂົ້າດາວ. ງົວກໍໄຄດອກ ມັນຖືກຢູ່. ໂຕຊື້ຈາມເອັນນະ ຊື້ຈາມເອັນ. ເອົາງົວເຮືອນເນາະ. ເຂົາລົ້ມມາຮຽບຮ້ອຍເປັນໂຕ. ມັນຈະງ່າຍເນາະ ຕອນນັ້ນເນາະ. ຈາມເອັນສັ່ງ 50 ພັນພໍ. ໂດຍ ໄປຊະເນາະ ມີແຕ່ໃຫ້ຊ່າງເພິ່ນເກັບອັນວ່າເຄື່ອງເຂົ້າຂອງເມືອແລ້ວບັດນີ້ເນາະ. ຂອບມົກຂອບໃຈທັງຊ່າງຫຼາຍໆເນາະ. ໃຈ ໃຫ້ເພິ່ນກະກຽມເມືອ ແລະບາດນີ້ ທາງນີ້ກະເລີ່ມຕຶງຂຶ້ນ ຕຶງຂຶ້ນແລ້ວເດ້ນີ້ເນາະ ເພາະວ່າທ້ອງເບັງຂຶ້ນກວ່າເກົ່າເລີຍ. ສີຂາວນະເກັບ ຊິມາຈັກໂມງຈະ ອັນອາເຈືອງ? ເກັບໄປເລີຍເນາະ. 5 ໂມງ. 5 ໂມງແລ້ວເດ້ນີ້ເນາະ. ຮະ? ມັນ 5 ໂມງແລ້ວດຽວນີ້ 5 ໂມງແລ້ວເນາະ. ອັນນ້ອງສາວນີ້ຊິມານອນຈັກຄືນ? ລາວຊິມາຢູ່ນີ້ຈັກຄືນ? ສາມມື້. ຮະ? ສອງ. ບໍ່ ລາວຊິມາຢູ່ອີກເຫິງບໍ່? ມາຢູ່ ແລ້ວເຮົາກົນມັນ. ເຫິງບໍ່ແລ້ວກົນມັນ? ໂດຍ. ອີກຈັກມື້? ເຮົາບໍ່ຮູ້. ກົນຂອງເຈົ້າເອງບໍ່ ຫຼືວ່າໄປ ແບບວ່າໄປເອົາແຮງເອົາຫຍັງ ຄືເຈົ້າໄປທຸກມື້ນີ້? ໄປເອົາແຮງ. ເວົ້າງ່າຍຄືໄປເອົາແຮງຊື່ໆເນາະ. ໂດຍ. ນີ້ ໜາວບໍ່? ໜາວບໍ່? ຫຶ? ໜາວບໍ່? ເອົາຊະເນາະ ມີແຕ່ວ່າໃຫ້ທາງເຈົ້າຝາກຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໄປຕັ້ງຫຼັກບໍ່ນະ? ໂອ້ ໄປໄອກ່ອນ. ລົດ ໄພນະ ບໍ່ແມ່ນອາເຈືອງນີ້ເນາະ ລົດລາວຫ້າງລົດອັນຢູ່. ເກັບອຸປະກອນເນາະ. ເອົາ ມີແຕ່ໃຫ້ເຈົ້າຝາກຂອບມຸກຂອບໃຈທາງເອື້ອຍເພິ່ນນີ້ເດີ ໂດຍ ທີ່ວ່າຝາກເງິນມາສົມທົບອັນນ່າ ເຮັດເຮືອນເຈົ້າເດີ. ໂດຍ. ເອົາ. ສະບາຍດີເດີ. ໂດຍ ຂອບໃຈເດີເອື້ອຍເດີ. ຂອບໃຈເດີເອື້ອຍເດີ ໃຫ້ເອື້ອຍຢູ່ດີມີແຮງ ໃຫ້ເອື້ອຍຢູ່ໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ. ໂດຍ ເນາະ ຢູ່ໝັ້ນຂວັນ ສຸກກາຍສະບາຍໃຈ ໂດຍ ສຸຂະພາບແຂງແຮງ ສາທຸ ສາທຸ. ເອົາ ເນາະ ຂອບໃຈທາງບ່າວບຸນນຳ. ໂດຍ. ໃຫ້ບ່າວບຸນຢູ່ດີມີແຮງ ໃຫ້ບ່າວບຸນຢູ່ໝັ້ນຂວັນຍືນເດີ. ໂດຍ ສາທຸ ສາທຸເນາະ. ເອົາເນາະ ກະພໍດີທາງອາຈຽງເພິ່ນຍັງບໍ່ທັນມາພີ່ນ້ອງ ຊ່ວງນີ້ກະໄປເອົາແຮງ ລາວກະຈຳເປັນຕ້ອງໄປເອົານ້ອງສາວເນາະ ມາຊ່ອຍເອົາລູກເນາະ. ໂດຍ. ບັດໄປເຊົ້ານີ້ນະ ໄປເອົາແຮງນີ້ໄປພຸ້ນສອງ ມາແລ້ວກັບມາໄປອີກ. ໄປສອງເທື່ອເລີຍມື້ນີ້ເນາະ. ໂດຍ ຄົນລະເຈົ້າເນາະ. ຄົນລະເຈົ້າ. ຄົນລະເຈົ້າ. ໂດຍ ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່ມື້ນີ້? ຍັງ. ຍັງຄັນໄດ້ໜຶ້ງຊ້ຳເນາະ. ໂດຍ. ເອົາ ອີກຈັກໜ່ອຍກະພຸ້ນແຫຼະພີ່ນ້ອງເອີຍ ວິດເບິດປີນີ້ກະມາຂຶ້ນເຮືອນຂຶ້ນຊານລາວ ມັນແລ້ວມັນທົ່ວກະພຸ້ນແຫຼະພີ່ນ້ອງເອີຍ ຂຶ້ນຢູ່ເທິງເນາະ. ໂດຍ. ນອນອຸ່ນຊຸຍໆແລ້ວບາດນີ້ ສະບາຍແລ້ວ ບໍ່ຕ້ອງຢ້ານຫຍັງ ບໍ່ຕ້ອງຢ້ານຜີກອງກອຍອອກມາຈາກພູເຂົາເນາະ. ໂດຍ. ຜີກອງກອຍມາຢຽບຜັກຕອນນະ ມາຈາກພູເຂົາ. ໂດຍ. ເອົາ ກະຖືວ່າຈົບສິ້ນແລ້ວພີ່ນ້ອງເອີຍເນາະ ງົບທາງບ່າວບຸນ ເບິດແລ້ວເດີພີ່ນ້ອງເອີຍເນາະ ບໍ່ມີຫຍັງແລ້ວ ຖືວ່າເບິດຄັກເນາະ ສ່ວນງົບອັນນ່າ ກ່ຽວກັບເຮືອນກັບຊານເນາະ. ໄປຊະເນາະ ມີແຕ່ຈັ່ງໃດກະບ່າວບຸນກະຊິລ່ຳລາແລ້ວພີ່ນ້ອງເອີຍເນາະ ຫາກິນເຂົ້າກິນນ້ຳກ່ອນ ຫິວເຂົ້າແລ້ວພີ່ນ້ອງເອີຍເນາະ. ຈັ່ງໃດກະຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງເດີເນາະ ທີ່ໄດ້ຝາກເງິນສ່ວນນີ້ມາຮ່ວມສົມທົບທາງເຮືອນອາຈຽງ ແລະ ນ້ອງຮັງເນາະ. ແລ້ວກະຈັ່ງໃດກະຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເດີເນາະ ສາທຸເນາະ. ໜາວແລ້ວບາດນີ້ເນາະ ຄ່ຳມາເລີ່ມເຢັນຈ້ອຍໆ ພຸ້ນນະພີ່ນ້ອງເອີຍ. ເບິ່ງຊັ້ນນະ ບ່າວບຸນພາໄປເບິ່ງກ່ອນພີ່ນ້ອງເອີຍເນາະ. ຂອບໃຈອາຈານຫຼາຍໆ ພີ່ນ້ອງເອີຍ ຈັບກ້ອງໃຫ້ພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງ. ໂດຍ. ງາມຄັກ. ງາມເນາະ. ໂດຍ. ຜູ້ ງາມໆ ໃສ່ແບບງາມດີໄດ໋ພີ່ນ້ອງເອີຍເນາະ. ເຫຼືອມມາກໆ ນີ້ ສວຍພີ່ນ້ອງເອີຍ. ແອມລຶບໍ່ ແມ່ນບໍ່ເນາະ? ບໍ່ຂຶ້ນດອກພີ່ນ້ອງ ມັນມືດເນາະ. ໄຟບໍ່ໄດ້ເປີດ ທັນໄດ້ເປີດ ພໍດີກະເທີນ. ມີແຕ່ວ່າມື້ອື່ນເພິ່ນກໍຊິມາເຮັດໂຕອັດຕໍ່ເນາະ ອັດບັນໄດ ແລ້ວກໍເກັບສີແຫຼະເພິ່ນວ່າທາງຊ່າງ. ລົດອີ່ຫ້າງເນາະ ຕາຍພີ່ນ້ອງເອີຍເນາະ. ໄປໃສບໍ່ໄດ້ມື້ນີ້. ໄດ້ຍູ້ມາບໍ່? ຄືໄດ້ຍິນວ່າຍູ້ມາ. ນ້ຳມັນມັນຮົ່ວບໍ່ນີ້ນະ? ຫຶ? ນ້ຳມັນຮົ່ວບໍ່? ຄືນ້ຳມັນຍ່ອຍແທ້. ເອົາເນາະ ນີ້ມາເບິ່ງຮອບໆບ້ານນຳກັນ. ງາມພີ່ນ້ອງເອີຍເນາະ. ເອົາ ເລື່ອງອັນໂຕນີ້ກໍຍັງບໍ່ໄດ້ຄຳຕອບຢູ່ພີ່ນ້ອງເອີຍເນາະ. ບໍ່ພໍ້ເລີຍພີ່ນ້ອງ ມາເຊົ້າກໍບໍ່ພໍ້ ມາຕອນແລງກໍບໍ່ພໍ້ ຈັກລາວໄປໃສເນາະ. ເອົາ ດຽວຈັ່ງໃດກໍຈັ່ງວ່າດອກພີ່ນ້ອງເອີຍເນາະ. ຖ້າພໍ້ພຸ້ນແຫຼະໂຕນີ້ເນາະ. ເພາະວ່າມັນກໍບໍ່ໄດ້ອັນວ່າຟ້າວໄດ້ຮີດດອກພີ່ນ້ອງໂຕນີ້ເນາະ. ໄປຊະ ຈັ່ງໃດກໍລ່ຳລາເລີຍເດີເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ພົບເຈີກັນໃໝ່ເນາະພີ່ນ້ອງເນາະ. ໄປ ສະບາຍດີເດີ. ໄປໆໆ ພີ່ນ້ອງເອີຍເນາະ. ໂອ້ ສວຍງາມບັນຍາກາດເນາະ ເຢັນໆ.